ຂໍອະນຸຍາດປະກອບຄວາມເຫັນກ່ຽວກັບບົດລາຍງານການປະຕິບັດແຜນການພັດທະນາເສດຖະກິດສັງຄົມຂອງທ່ານນາຍົກ, ໂດຍສະເພາະແມ່ນບັນຫາການເງິນເຟີ້, ສິນຄ້າລາຄາແພງ ແລະກະການສົ່ງເສີມການຜະລິດທົດແທນການນຳເຂົ້າຫັ້ນ. Any translation for help, please contact us. ແລະ ຄຸນນະພາບການສຶກສາ ແລະ ການປະຢັດ. ຂ້າພະເຈົ້າຈະເລີ່ມຈາກບັນຫາເງິນເຟີ້ ແລະ ລາຄາສູງ. ການກະທົບຈາກສະພາບຂອງໂລກ, ບໍ່ວ່າສົງຄາມ ຫຼືວ່ານ້ຳມັນແພງຫັ້ນ, ມັນກະເຮັດໃຫ້ລາຄາສິນຄ້າສູງຂຶ້ນເນາະ. ໃນປັດຈຸບັນຫັ້ນ, ບັນຫານີ້ມັນກະບໍ່ແມ່ນເກີດກັບປະເທດເຮົາເທົ່ານັ້ນ, ທົ່ວໂລກເກີດໝົດເນາະ, ບໍ່ວ່າປະເທດທີ່ເປັນປະເທດມະຫາອຳນາດ ແລະກະເພື່ອນບ້ານເຮົາ, ມັນກະເກີດເປັນເລື່ອງປົກກະຕິເນາະ. ແຕ່ວ່າຂ້າພະເຈົ້າສັງເກດເບິ່ງ ບາງສິນຄ້າທີ່ເຮົານຳເຂົ້າເນາະ, ໂດຍສະເພາະທຸລຽນຈາກເພື່ອນບ້ານເຮົານີ້, ແຕ່ກະຍັງຂາຍລາຄາຍັງຖືກກວ່າຢູ່ພຸ້ນ. ກະນີ້ມີຂໍ້ສົງໄສຢ່າງໜຶ່ງ. ແຕ່ວ່າບາງສິນຄ້າຄືປະເພດຊີ້ນໝູ, ຊີ້ນໄກ່ ທີ່ເຮົາຜະລິດພາຍໃນຫັ້ນ ພັດຖືກກວ່າຢູ່ເພື່ອນບ້ານເຮົາເນາະ. ໂຕບັນຫານີ້ເຮົາກໍຕ້ອງມາເບິ່ງຄືນວ່າມັນແພງກວ່າກັນຈັ່ງໃດແນວໃດ, ເຮົາກໍຕ້ອງສັງຊາເພື່ອນບ້ານ ແລະກໍອ້ອມຂ້າງເຮົາຄືກັນ. ແຕ່ວ່າຂໍ້ໄດ້ປຽບຂອງປະເທດເຂົາຫັ້ນ ແມ່ນເຖິງວ່າລາຄາສູງ ແຕ່ວ່າລາຍຮັບເຂົາ, ຄ່າແຮງເຂົາກໍສູງຕາມເນາະ. ເຂົາກໍບໍ່ໄດ້ມີບັນຫາ ເພາະວ່າລາຍຮັບເຂົາກໍສູງຂຶ້ນ, ເຂົາກໍຈ່າຍໄປຕາມປົກກະຕິ, ກົນໄກມັນກໍເປັນແບບນັ້ນ. ແຕ່ມັນທຽບໃສ່ບ້ານເຮົາເດ, ລາຄາສູງຢູ່ ແຕ່ວ່າເງິນເດືອນຍັງຄືເກົ່າ, ລາຍຮັບກໍຄືເກົ່າ. ອັນນີ້ແມ່ນບັນຫາທີ່ເຮົາຕ້ອງເບິ່ງເນາະ. ເຮົາມາເບິ່ງເລື່ອງບັນຫາເງິນເຟີ້. ບັນຫາເງິນເຟີ້ນີ້ເຂົາບໍ່ມີເນາະ, ບໍ່ມີບັນຫາໜັກຄືເຮົາເນາະ. ເພາະເຂົາໃຊ້ເງິນສະກຸນດຽວ. ແມ່ນຢູ່ດອກ ພວກເຮົາອະ ລົນນະລົງໃຊ້ສະກຸນເງິນກີບສະກຸນດຽວຄືກັນເນາະ, ແຕ່ຕົວຈິງເດ້ ມັນແມ່ນແນວນັ້ນແທ້ບໍ່? ພວກທ່ານລອງຂີ່ລົດນີ້ໃກ້ໆນີ້ ລົງຈາກຮ່ອມນີ້ ປ້າຍໂຄສະນາບັກໃຫຍ່ເລີຍ, ປ້າຍລົດຂາຍລົດ ຂຽນເປັນເງິນໂດລາ. ມັນແມ່ນຫຍັງເນາະ? ໜ່ວຍງານກ່ຽວຂ້ອງບໍ່ໄດ້ຕິ ບໍ່ໄດ້ຊົມກັນເລີຍເນາະ. ເຮົານີ້ພະຍາຍາມປິດຮ້ານແລກປ່ຽນ, ປິດກັນໝົດ, ປິດຊ່ອງທາງການແລກປ່ຽນ, ແຕ່ພວກເຮົາອະນຸຍາດໃຫ້ທຸກຄົນນັ້ນເປີດສາມບັນຊີສະກຸນເງິນ ກີບ, ໂດລາ, ບາດ, ເຊິ່ງປະເທດເຂົາບໍ່ໄດ້ເຮັດແບບນີ້. ປະເທດເຮົາສະກຸນເງິນດຽວ, ຄຸ້ມຄອງງ່າຍ, ເຂົ້າງ່າຍເນາະ. ອັນນີ້ພວກເຮົາກໍຕ້ອງເບິ່ງວ່າການແກ້ໄຂຂອງເຮົາຫັ້ນ ມັນຖືກຂອດແລ້ວບໍ່ເນາະ. ອັນນີ້ແມ່ນເລື່ອງກ່ຽວກັບເງິນເຟີ້ຫັ້ນເນາະ. ໃນເມື່ອທຸກຢ່າງແພງຂຶ້ນ, ສິນຄ້າກໍແພງຂຶ້ນເນາະ, ບໍ່ສາມາດແກ້ໄຂໄດ້. ພວກເຮົາສາມາດເວົ້າໄດ້ວ່າບໍ່ສາມາດແກ້ໄຂໄດ້ໃນປັດຈຸບັນ ແລະ ສາມາດເວົ້າໄດ້ອີກວ່າບໍ່ສາມາດແກ້ໄຂໄດ້ອີກໃນໄວໆນີ້ເນາະ. ຖ້າເປັນແນວນັ້ນແລ້ວ ເຮົາຈະເຮັດແນວໃດເນາະ? ຂ້າພະເຈົ້າສະເໜີວ່າແນວນີ້ເນາະ, ຢາກໃຫ້ລັດຖະບານຈັດແຄມເປນລົນນະລົງໃຫ້ປະຊາຊົນນີ້ມັກການປູກຝັງລ້ຽງສັດ. ໃຜມີດິນໜ້ອຍໆກໍປູກລ້ຽງກຸ້ມຕົວເອງຊະເນາະ. ໃຜມີດິນຫຼາຍໆ ມີເງື່ອນໄຂຫຼາຍຂຶ້ນ ກໍລ້ຽງຫຼາຍໆ ປູກຫຼາຍໆ ເຫຼືອກໍເອົາໄປຂາຍກັນເອງພາຍໃນ ໃຊ້ແຕ່ເງິນກີບກັນນີ້ແຫຼະເນາະ. ຄັນເຫຼືອຈຶ່ງຄ່ອຍວ່າກັນ. ເຮົາບໍ່ຕ້ອງໄປຄິດດອກວ່າເຮົາຊິສົ່ງອອກ ນຳສົ່ງອອກ. ເຮົາຊິຕາຍແລ້ວ ເຮົາບໍ່ຄິດ. ເຮົາຊິຄິດຮອດດວງດາວ ມັນກໍໄກເກີນຄວາມເປັນຈິງຫຼາຍນະ. ເຮົາຄິດວ່າແນວນັ້ນນະ. ລຳດັບວັນທີ່ฉัນและเธอ ได้เจอและบอกรักกัน ช่างสุดแสนหวาน ช่างละลายแต่แสนดีมีให้กัน ประกรำรำพันว่าฉันรักเธอ เธอมั่นคงในสัญญาอย่างนี้เรื่อยไป จะรักเพียงเธอผู้เดียว เดียว